ກອງປະຊຸມຄະນະປະສານງານຂັ້ນແຂວງ ພາຍໃຕ້ກອບຂອງແຜນງານການຮ່ວມມືຄັ້ງທີ 5 ຫຼື ICP5 ລະຫວ່າງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລັດຖະບານລາຊະອານາຈັກລຸກຊຳບວກ ໄດ້ຈັດຂຶ້ນໃນວັນທີ 30 ຕຸລາ 2025 ທີ່ເມືອງວັງວຽງ ໂດຍການເປັນປະທານຮ່ວມຂອງທ່ານ ແສງສຸລິນ ອຸໄທ ຮອງຫົວໜ້າພະແນກການເງິນແຂວງ, ທັງເປັນຄະນະຊີ້ນຳແຜນງານພັດທະນາທ້ອງຖິ່ນລາວ 338 ແຂວງວຽງຈັນ ແລະ ທ່ານ ແຟຣງ ເພຍເຟີ ຫົວໜ້າການຮ່ວມມືເພື່ອການພັດທະນາ ຈາກສະຖານທູດລຸກຊຳບວກປະຈຳລາວ, ມີບັນດາທ່ານຄະນະປະສານງານແຜນງານພັດທະນາທ້ອງຖິ່ນລາວ 338 ຂັ້ນສູນກາງ ແລະ ຂັ້ນແຂວງ, ມີບັນດາທ່ານທີ່ປຶກສາອາວຸໂສພາຍໃນ ແລະ ຕ່າງປະເທດປະຈຳສີ່ແຜນງານເຂົ້າຮ່ວມ. ທ່ານ ແສງສຸລິນ ອຸໄທ ຮອງຫົວໜ້າພະແນກການເງິນແຂວງ ໄດ້ມີຄຳເຫັນວ່າ ຈຸດປະສົງຫຼັກຂອງກອງປະຊຸມຄັ້ງນີ້ແມ່ນເພື່ອປຶກສາຫາລື ແລະ ແຈ້ງໃຫ້ກັນຊາບກ່ຽວກັບຍຸດທະສາດດ້ານນະໂຍບາຍ ແລະ ກອບການຮ່ວມມືປະສານງານທັງສີ່ແຜນງານຂອງການຮ່ວມມືລາວ-ລຸກຊຳບວກ ໃນລະດັບທ້ອງຖິ່ນ ແລະ ຂະແໜງການທີ່ກ່ຽວຂ້ອງຂັ້ນສູນກາງ ໃນການປະສານງານຮ່ວມມືກັນໃນຕໍ່ໜ້າ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານສີ່ແຜນງານໃຫ້ມີຜົນສຳເລັດຕາມແຜນການທີ່ວາງໄວ້. ຕະຫຼອດໄລຍະຜ່ານມາ, ເຖິງວ່າລັດຖະບານກໍຄືອຳນາດການປົກຄອງທຸກຂັ້ນ ແລະ ບັນດາອົງການຈັດຕັ້ງສາກົນກໍໄດ້ເອົາໃຈໃສ່ໃຫ້ການຊ່ວຍເຫຼືອ, ສຸມໃສ່ວຽກງານແກ້ໄຂຄວາມທຸກຍາກ, ແຕ່ກໍສາມາດແກ້ໄຂໄດ້ສ່ວນໃດສ່ວນໜຶ່ງ. ໃນປັດຈຸບັນ, ອັດຕາຄວາມທຸກຍາກຢູ່ແຂວງວຽງຈັນຍັງສູງສົມຄວນ, ແຕ່ແຂວງວຽງຈັນກໍຍັງໂຊກດີທີ່ໄດ້ຮັບການຊ່ວຍເຫຼືອລ້າຈາກລັດຖະບານປະເທດລຸກຊຳບວກ ແລະ ອົງການຮ່ວມມືພັດທະນາປະເທດສະວິດເຊີແລນ ແຕ່ປີ 2023 ຫາ 2027 ໂດຍສະເພາະແມ່ນແຜນງານພັດທະນາທ້ອງຖິ່ນລາວ 338 ໃນການສ້າງຄວາມເຂັ້ມແຂງໃຫ້ແກ່ພະນັກງານລັດຂັ້ນແຂວງ, ຂັ້ນເມືອງ ແລະ ອຳນາດການປົກຄອງຂັ້ນບ້ານ, ວຽກງານກອງທຶນພັດທະນາບ້ານ ແລະ ວຽກງານກໍ່ສ້າງພື້ນຖານໂຄງລ່າງທີ່ຈຳເປັນຈຳນວນໜຶ່ງ. ນອກຈາກນີ້ຍັງມີແຜນງານສາທາລະນະສຸກ, ໂພຊະນາການ, ສຶກສາ ແລະ ຫຼຸດຜ່ອນຄວາມສ່ຽງໄພພິບັດ, ແຜນງານທັກສະດ້ານການທ່ອງທ່ຽວ ແລະ ກະສິກຳ ແລະ ແຜນງານການເສີມສ້າງລັດແຫ່ງກົດໝາຍອີກດ້ວຍ. ກອງປະຊຸມຄັ້ງນີ້ເປັນກອງປະຊຸມຄະນະປະສານງານຂັ້ນແຂວງຄັ້ງທີ 2 ໃນສີ່ແຜນງານ ພາຍໃຕ້ກອບການຮ່ວມມືຄັ້ງທີ 5 ຫຼື ICP5 ທີ່ແຂວງວຽງຈັນໄດ້ຈັດຂຶ້ນ. ສະນັ້ນ, ໃນກອງປະຊຸມແຕ່ລະແຜນງານໄດ້ນຳສະເໜີແຜນວຽກ ແລະ ນະໂຍບາຍການຈັດຕັ້ງປະຕິບັດກິດຈະກຳໃນແຜນງານຂອງຕົນ ໃຫ້ຜູ້ເຂົ້າຮ່ວມໄດ້ຮັບຮູ້ ແລະ ເຂົ້າໃຈ, ພ້ອມທັງປຶກສາຫາລືແລກປ່ຽນຄວາມເຫັນເຊິ່ງກັນແລະກັນ ເພື່ອກຽມຄວາມພ້ອມ ແລະ ພ້ອມປະສານງານຮ່ວມມືກັນ ຈັດຕັ້ງປະຕິບັດໃນການສະໜັບສະໜູນແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 7 ຂອງແຂວງວຽງຈັນ ກໍຄືຂອງລັດຖະບານ ໃຫ້ມີຜົນສຳເລັດຕາມແຜນການທີ່ວາງໄວ້.